ຮົາກໍຮອດແຄມຂອງວິວແລ້ວເນາະ. ດຽວເຮົາຊິເຂົ້າໄປເບິ່ງດ້ານໃນນຳກັນ. ທຸກທ່ານ, ຕອນນີ້ຂ້າພະເຈົ້າກໍໄດ້ມາຢືນຢູ່ທີ່ແຄມແມ່ນ້ຳຂອງເນາະ, ເຊິ່ງວ່າຢູ່ຂ້າງເບື້ອງນັ້ນແມ່ນເປັນຈັງຫວັດໜອງຄາຍເນາະ, ກົງກັນຂ້າມກັບທ່າເຮືອແຖວມາທາງຊຽງຂວນເນາະ, ແຖວມາທາງວັດຊຽງຂວນ. ຈາກວັດຊຽງຂວນມານີ້ກໍຄືຊິບໍ່ໄກດອກ, ກໍຊິປະມານກິໂລແມັດກວ່ານີ້ແຫຼະເນາະ, ກິໂລແມັດປາຍໆນີ້ແຫຼະເນາະ. ວິວງາມຫຼາຍ, ເຢັນດີເນາະ. ໄດ້ໂອກາດຖືມາທ່ຽວແຫຼະເນາະ, ເພິ່ນປົດລັອກແລ້ວກະໄດ້ອອກບ້ານອອກເຮືອນໜ້ອຍໜຶ່ງເນາະ, ມາທ່ຽວ ພໍໄດ້ເອົາຄລິບມາຝາກພີ່ຝາກນ້ອງເນາະ, ຝາກ FC ທຸກທ່ານທີ່ຕິດຕາມເນາະ. ຮູ້ສຶກປອດໂປ່ງດີ. ໃນແມ່ນ້ຳເນາະ ກະບໍ່ໃສປານໃດ ເພາະວ່າໜ້າຈະມີຝົນຕົກຢູ່ທາງເຂດພາກເໜືອເນາະ. ຂະໜາດຢູ່ທີ່ແຖວໃນຕົວເມືອງນະຄອນຫຼວງວຽງຈັນກໍຍັງມີຝົນຕົກເນາະ ບາງພື້ນທີ່ເນາະ. ລົມພັດມາເຢັນສະບາຍດີທຸກທ່ານ ເຢັນເນາະ ບັນຍາກາດດີຫຼາຍ ຮູ້ສຶກປອດໂປ່ງ ສະຫວ່າງສະເຫວີຍດີເນາະ ບໍ່ໄດ້ເຈີແບບນີ້ດົນລະ. ຕອນນີ້ແມ່ນນ້ຳຂອງບົກເນາະ ຢູ່ເຂດນີ້ ຈະມີກ້ອນຫີນ ມີຊາຍເນາະ. ເຈົ້າທຸກທ່ານ ຕອນນີ້ຂ້າພະເຈົ້າກໍຢູ່ອີກຈຸດໜຶ່ງເນາະ ຂອງແຄມແມ່ນ້ຳຂອງເນາະ. ມາຮອດນີ້ກໍຄ່ອນຂ້າງເຫັນໄດ້ໃກ້ກວ່າຢູ່ບ່ອນເມື່ອກີ້ເນາະ. ຕາມຂ້າພະເຈົ້າໄດ້ຖາມເພື່ອນໆແຖວນີ້ແຫຼະ ເພິ່ນວ່າແມ່ນອຳເພີໂພນວິໄສ. ຂ້າພະເຈົ້າລືມເນາະ ກໍໄປຫຼາຍເທື່ອຫຼາຍທີແຫຼະ ແຕ່ວ່າບໍ່ຈື່ ແຕ່ນີ້ກໍຈື່ຄັກແລ້ວເນາະ. ກໍຄືຢູ່ຕໍ່ໜ້າຂອງອຳເພີໂພນວິໄສ ຂ້າພະເຈົ້ານັ່ງຢູ່ຈຸດນີ້ເນາະ ກໍແມ່ນຢູ່ທ່າເຮືອເນາະ ທ່າເຮືອອອກມາຈາກນະຄອນຫຼວງວຽງຈັນ 10 ປາຍຫາ 20 ກິໂລແມັດໄດ້ແລ້ວເນາະ ປະມານນັ້ນເນາະ. ກໍຄືຂີ່ລົດມາຈາກເສັ້ນທາງ 450 ປີເນາະ. ໃຜມີໂອກາດໄດ້ມາທ່ຽວເນາະ ໄດ້ມາທ່ຽວປະເທດລາວນີ້ກະ ໄດ້ມາທ່ຽວປະເທດລາວນີ້ກະລອງມາຫຼິ້ນເບິ່ງເດີ ໂດຍສະເພາະຢູ່ແຖວແຄມຂອງເນາະ ກະຫຼາຍຈຸດ ເພາະວ່ານະຄອນຫຼວງວຽງຈັນນີ້ ສະຖານທີ່ຕັ້ງແມ່ນຕິດກັບແມ່ນ້ຳຂອງເນາະ ຍາວຢຽດ ນັບຕັ້ງແຕ່ພຸ້ນແຫຼະເນາະ ທາງ ຂໍໂທດ ທາງພຸ້ນເນາະ ທາງເໜືອ ເຂດເໜືອທາງແຖວເມືອງສັງທອງ ລຽບລົງມາຕາມແມ່ນ້ຳຂອງ ລົງມາທາງນີ້ ກໍມາຮອດຢູ່ທີ່ແຖວໃຈກາງເມືອງນະຄອນຫຼວງວຽງຈັນນັ້ນ ກໍຄືຢູ່ແຖວວັດຈັນເນາະ. ຫຼັງຈາກວັດຈັນນັ້ນກໍອອກລົງມາທາງພີ້ ມາທາງຖະໜົນທ່າເຮືອເນາະ ຖະໜົນທ່າເຮືອ ແລ້ວກໍຈົນມາຮອດເຂດພີ້ແຫຼະເນາະ. ກໍຖືວ່າແມ່ນ້ຳຂອງຍາວຢຽດຕາມຕົວເມືອງເລີຍເນາະ. ແຕ່ເຂດທ່າເຮືອນີ້ກໍຂຶ້ນຢູ່ກັບເມືອງຫາດຊາຍຟອງ ກໍບໍ່ເຖິງຂັ້ນວ່າຢູ່ໃນຕົວເມືອງເນາະ ກໍຫ່າງຈາກຕົວເມືອງພໍສົມຄວນເນາະ ແຕ່ວ່າການໄປການມາກໍສະດວກສະບາຍ. ທ່ານທີ່ຈະຂ້າມໄປຝັ່ງນັ້ນເນາະ ຂ້າມໄປທາງໜອງຄາຍ ອຸດອນ ຂອນແກ່ນ ຫຍັງຕ່າງໆ ກໍສາມາດຂ້າມຈາກຂົວມິດຕະພາບລາວໄທແຫ່ງທີ 1 ເນາະ ກະເຮົາກາຍມາແລ້ວເນາະ ຢູ່ຈຸດນັ້ນພຸ້ນເນາະ. ງາມຫຼາຍເດີ.